ຄູແມ່ນແມ່ພິມຂອງຊາດ, ຄູປຽບເໝືອນພໍ່ແມ່ຜູ້ທີສອງຂອງພວກເຮົາ. ຄູເປັນຜູ້ສິດສອນຖ່າຍທອດຄວາມຮູ້, ຄວາມສາມາດໃຫ້ນັກຮຽນ, ເພື່ອໃຫ້ນັກຮຽນໄດ້ມີຄວາມຮູ້, ຄວາມສາມາດໃນອະນາຄົດໃນການສ້າງສາພັດທະນາປະເທດຊາດ ແລະ ເພື່ອລະນຶກເຖິງບຸນຄຸນຄຸນງາມຄວາມດີຂອງວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 31 ປີນີ້, ທາງທີມງານໂທລະພາບກອງທັບເຮົາກໍໄດ້ມີໂອກາດມາເກັບພາບບັນຍາກາດພິທີສະເຫຼີມສະຫຼອງວັນຄູແຫ່ງຊາດ ຢູ່ທີ່ໂຮງຮຽນມັດທະຍົມສົມບູນມິດຕະພາບລາວ. ເປັນອາຊີບຂອງການໃຫ້ກຽດທີ່ມີກຽດຍິ່ງໃຫຍ່ ແລະ ຄູ່ຄວນແກ່ການສັນລະເສີນ. ເປັນອາຊີບແຫ່ງຄວາມເສຍສະຫຼະທັງແຮງກາຍແຮງໃຈ, ເປັນເສົາຫຼັກຂອງການສຶກສາ, ເປັນຜູ້ສ້າງຄົນ ແລະ ວາງຮາກຖານໃຫ້ກັບອະນາຄົດຂອງປະເທດ. ອາຈານ ພອນປະເສີດ ເສດຖາທິລາດ ທັງເປັນຜູ້ອຳນວຍການ ເປັນຮອງປະທານສະມາຄົມຜູ້ປົກຄອງນັກຮຽນ. ທັງຄູອາຈານເຮົາກໍມີວັນໜຶ່ງທີ່ສຳຄັນເນາະ ກໍຄືວັນຄູແຫ່ງຊາດເນາະ. ສະນັ້ນ ທີ 7 ຕຸລາ 94 ຫັ້ນ ເພິ່ນເອົາວັນເຂົ້າລາຊະການເນາະ ຂອງນາຍຄູຄຳຫັ້ນ ມາເປັນວັນກົດບັດຄູແຫ່ງຊາດເນາະ. ສະນັ້ນເນາະ ຄວາມໝາຍຄວາມສຳຄັນດັ່ງກ່າວນີ້ ເຮັດໃຫ້ຄູອາຈານເຮົາກໍເຫັນໄດ້ເນາະ ພາລະບົດບາດໃນການບຸກບືນພັດທະນາຊັບພະຍາກອນມະນຸດ ເພື່ອມາຮັບໃຊ້ປະເທດຊາດ. ຜ່ານມາພວກເຮົາກໍໄດ້ຈັດຕັ້ງປະຕິບັດການຮຽນການສອນມານີ້ກໍເກືອບວ່າໄດ້ 16 17 ປີແລ້ວເນາະ. ສະນັ້ນ ຍ້ອນເຫັນໄດ້ຄວາມໝາຍຄວາມສຳຄັນດັ່ງກ່າວນັ້ນ ພວກເຮົາກໍໄດ້ສຸມໃສ່ໃນການປະຕິບັດຫຼັກສູດຂອງກະຊວງສຶກສາ, ຄຳສັ່ງແນະນຳຕ່າງໆເນາະ ຂອງທາງຂັ້ນເທິງເນາະ ທີ່ພວກເຮົາໄດ້ຈັດຕັ້ງປະຕິບັດເນາະ. ໃນຫັ້ນເນາະ ກໍເວົ້າເລື່ອງວຽກງານການສຶກສາພວກເຮົານີ້ ກໍຖືວ່າເຫັນໄດ້ຄວາມສຳຄັນເນາະ. ໃນໄລຍະຜ່ານມາ ພວກເຮົາກໍໄດ້ຈັດຕັ້ງປະຕິບັດການຮຽນການສອນເນາະ ຖືວ່າຄົບຊຸດແລ້ວເນາະ ໃນການຄົ້ນຄວ້າເອົາບົດສອນ, ແຕ່ງບົດສອນເນາະ, ແຜນການສອນຕ່າງໆຂອງຄູອາຈານນັ້ນ. ນອກຈາກນັ້ນເນາະ ກໍຍັງໄດ້ສຶກສາອົບຮົມແນວຄິດໃຫ້ລູກຫຼານນັກຮຽນ ໃຫ້ມີລະບຽບວິໄນເນາະ, ໃຫ້ປະຕິບັດຕາມໂມງຕາມເວລາທີ່ທາງໂຮງຮຽນກຳນົດໃຫ້. ສະນັ້ນເນາະ ໃນນາມຂ້າພະເຈົ້າເນາະ ຕາງໜ້າຄະນະພັກ, ຄະນະອຳນວຍການໂຮງຮຽນເນາະ, ຕາງໜ້າປະທານສະມາຄົມພໍ່ແມ່ນັກຮຽນ, ຕາງໜ້າພໍ່ແມ່ຜູ້ປົກຄອງນັກຮຽນ ແລະ ຄູອາຈານ ແລະ ລູກຫຼານນັກຮຽນໃນໂຮງຮຽນ ມຊ ມິດຕະພາບລາວຫວຽດນາມ ຂໍຮຽກຮ້ອງໃຫ້ ອັນໜຶ່ງເນາະ ກໍແມ່ນຜູ້ປົກຄອງເນາະ ມີລູກຫຼານເນາະ ມາເຂົ້າຮຽນຢູ່ໂຮງຮຽນແຫ່ງນີ້ ຊ່ວຍເນາະ ປຸກລະດົມໃຫ້ລູກຫຼານເຮົາຫັ້ນເນາະ ຊ່ວຍແນະນຳໃຫ້ມີລະບຽບວິໄນ ປະຕິບັດຕາມຄຳແນະນຳຂອງຄູອາຈານ, ປະຕິບັດຕາມຄຳສັ່ງຂອງໂຮງຮຽນວາງອອກເນາະ, ຄົ້ນຄວ້າຮ່ຳຮຽນ ເປັນນັກຮຽນເກັ່ງເນາະ, ນັກຮຽນດີ ມີຄຸນນະພາບ. ສອງມາກໍຮຽກຮ້ອງໃຫ້ທາງສັງຄົມເນາະ, ອຳນາດການປົກຄອງບ້ານເນາະ, ກໍຄື ປກສ ກຸ່ມຕ່າງໆທີ່ປິ່ນອ້ອມຢູ່ນຳພວກເຮົານີ້ເນາະ, ຊ່ວຍເນາະ ແນະນຳສັ່ງສອນລູກຫຼານ ຊ່ວຍທາງພວກເຮົາເນາະ, ທາງໂຮງຮຽນ ພວກເຮົາກໍຈະເອົາໃຈໃສ່ເນາະ ສຶກສາອົບຮົມການເມືອງແນວຄິດນັ້ນແຫຼະ, ໂດຍສະເພາະກໍແມ່ນລູກຫຼານນັກຮຽນເນາະ ຜູ້ທີ່ຍັງການຮ່ຳຮຽນກໍຍັງບໍ່ທັນໝູ່ເນາະ, ເລື່ອງຍັງມີລັກສະນະບໍ່ເອົາໃຈໃສ່ເທົ່າທີ່ຄວນເນາະ. ສະນັ້ນກໍພວກເຮົາກໍໄດ້ເອົາໃຈໃສ່ແລະ ຜ່ານມາກໍໄດ້ ສຳລັບວຽກງານສຶກສາອົບຮົມການເມືອງແນວຄິດເນາະ. ສະນັ້ນຂໍໃຫ້ທາງສັງຄົມ ຫຼືວ່າພໍ່ແມ່ນັກຮຽນເນາະ ຊ່ວຍເນາະ ໃນສາມຢ່າງນີ້ເນາະ, ມັນກໍຈະມີໂຮງຮຽນ, ມີຜູ້ປົກຄອງ ແລ້ວກໍມີສັງຄົມຫັ້ນ ຈຶ່ງເຮັດໃຫ້ລູກຫຼານເຮົາຈະໄດ້ພັດທະນາສ້າງສາປະເທດຊາດໃນລະດັບດີໆໃນອະນາຄົດເນາະ. ສຳລັບວັນຄູ ວັນທີ 7 ຕຸລາເນາະ ຄົບຮອບ 31 ປີນີ້ເນາະ, ຂ້າພະເຈົ້າກໍອີກເທື່ອໜຶ່ງເນາະ ຂໍອວຍໄຊໃຫ້ພອນເນາະ ແກ່ ໜຶ່ງກໍແມ່ນທາງຄູອາຈານເນາະ ທີ່ອາວຸໂສ ບຳນານ ທີ່ເພິ່ນໄດ້ເຄີຍສິດສອນລູກຫຼານນັກຮຽນເຮົາໃນໄລຍະຜ່ານມາ, ກໍໂຕຂ້າພະເຈົ້າເອງກໍເຄີຍໄດ້ຮຽນນຳເພິ່ນເນາະ, ກໍຂໍໃຫ້ເພິ່ນມີສຸຂະພາບເຂັ້ມແຂງເນາະ. ຂໍຂອບໃຈນຳສະມາຄົມພໍ່ແມ່ນັກຮຽນເນາະ ຜູ້ປົກຄອງນັກຮຽນ ທີ່ໄດ້ໃຫ້ການຊຸກຍູ້ສົ່ງເສີມເນາະ ໃຫ້ທາງໂຮງຮຽນເນາະ ໃນໄລຍະຜ່ານມາ, ແລ້ວກະອວຍພອນໃຫ້ການນຳພາກລັດເນາະ ຈົ່ງ ມີສຸຂະພາບເຂັ້ມແຂງເນາະ ຊ່ວຍຊີ້ນຳນຳພາໃຫ້ປະເທດຊາດຂອງພວກເຮົາເນາະ ກຳນົດຕາມແນວທາງ. ຂໍຂອບໃຈ. ໃນການຈັດຕັ້ງຜັນຂະຫຍາຍມູນເຊື້ອຂອງນາຍຄູຄຳ, ບັນດາຄູອາຈານໄດ້ຮຽນຮູ້ ແລະ ນຳເອົາອຸດົມການທີ່ມີເປົ້າໝາຍເຂົ້າໃນວຽກງານວິຊາສະເພາະ, ໄດ້ນຳເອົາຫຼັກຄຳສອນ ແລະ ແນວຄວາມຄິດຂອງນາຍຄູຄຳເຂົ້າມາປະຍຸກໃຊ້ເຂົ້າໃນການສິດສອນ, ການພັດທະນາວິຊາການ, ໂດຍສະເພາະແມ່ນປູກຝັງຈິດໃຈຮັກຊາດໃຫ້ແກ່ນັກຮຽນ ແລະ ການສ້າງຄົນຮຸ່ນໃໝ່ໃຫ້ມີຄຸນນະພາບ ເພື່ອສືບທອດພາລະກິດປະຕິວັດຂອງນາຍຄູຄຳ. ຂ້າພະເຈົ້າ ອາຈານນາງ ຄຳພອນ ທອງໄຊສອນ ຫົວໜ້າໜ່ວຍງານວິຊາການ, ທັງເປັນຄູສອນວິຊາປະຫວັດສາດ, ຮູ້ສຶກເປັນກຽດຢ່າງສູງ ທີ່ໄດ້ກ່າວສະແດງຄວາມຮູ້ສຶກຕໍ່ການສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ, ທັງເປັນການສ້າງຕັ້ງໂຮງຮຽນ ມສ ມິດຕະພາບລາວຫວຽດນາມ ຄົບຮອບ 15 ປີ. ໃນມື້ນີ້ ຂ້າພະເຈົ້າມີຄວາມປີຕິຊົມຊື່ນ ແລະ ຖືເປັນກຽດຢ່າງສູງ ທີ່ໄດ້ຕາງໜ້າໃຫ້ພະນັກງານຄູອາຈານພາຍໃນໂຮງຮຽນ ກ່າວສະແດງຄວາມຮູ້ສຶກຂອງຕົນເອງ ຕໍ່ການສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ໃນໂອກາດອັນສະຫງ່າລາສີ ແລະ ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍສະແດງຄວາມຮູ້ສຶກກັບບັນດາຄູອາຈານທຸກທ່ານພາຍໃນໂຮງຮຽນ ມສ ມິດຕະພາບລາວຫວຽດນາມ ທີ່ພວມປະຕິບັດໜ້າທີ່ ແລະ ພະນັກງານຄູອາຈານອາວຸໂສ ພ້ອມທັງເພື່ອນຄູທຸກທົ່ວໜ້າ. ອາຊີບຄູເປັນອາຊີບຂອງການໃຫ້ທີ່ມີກຽດຍິ່ງໃຫຍ່ ແລະ ຄູຄວນໃຫ້ການສັນລະເສີນ. ອາຊີບຄູຍັງຖືເປັນອາຊີບແຫ່ງຄວາມເສຍສະຫຼະທັງແຮງກາຍແຮງໃຈ, ທັງເປັນເສົາຫຼັກຂອງການສຶກສາ, ເປັນການສ້າງຄົນ ແລະ ວາງຮາກຖານໃຫ້ກັບອະນາຄົດຂອງປະເທດຊາດ. ຄູບໍ່ພຽງແຕ່ເປັນຜູ້ຖ່າຍທອດຄວາມຮູ້ໃນຕຳລາ, ແຕ່ຍັງເປັນຜູ້ສັ່ງສອນໃນດ້ານຄຸນນະທຳ, ຈະລິຍະທຳ ແລະ ແນວທາງການດຳເນີນຊີວິດໃຫ້ກັບລູກສິດທຸກຄົນ. ຄູປຽບດັ່ງພໍ່ແມ່ຜູ້ທີສອງຂອງສິດ. ຄູເປັນຜູ້ຈຸດປະກາຍຄວາມຮູ້ທຳອິດ, ນັບຕັ້ງແຕ່ລິເລີ່ມການຮຽນອ່ານຮຽນຂຽນ, ດັ່ງຄຳເວົ້າທີ່ວ່າ ຄູເປັນຜູ້ໃຫ້, ນັກຮຽນເປັນຜູ້ຮັບ. ເຖິງວ່າຄູຈະມີລາຍໄດ້ບໍ່ຫຼາຍ, ແຕ່ກຽດແຫ່ງຄວາມເປັນຄູນັ້ນຍິ່ງໃຫຍ່, ເພາະວ່າຄູບໍ່ໄດ້ພຽງແຕ່ສ້າງອາຊີບ, ແຕ່ຍັງສ້າງອະນາຄົດຂອງຄົນ ແລະ ຂອງຊາດ. ຄຸນຄ່າຂອງຄູບໍ່ໄດ້ວັດແທກດ້ວຍຕົວເລກເງິນເດືອນ, ແຕ່ວັດແທກຈາກໝາກຫົວໃຈທີ່ທຸ່ມເທ ແລະ ສິດທີ່ປະສົບຜົນສຳເລັດ, ປຽບດັ່ງຄຳສຸພາສິດໜຶ່ງທີ່ເຄີຍກ່າວໄວ້ວ່າ ຄວາມສຳເລັດຂອງລູກສິດແມ່ນກຽດອັນສູງສຸດຂອງຄູ. ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີນີ້, ຈາກໝາກຫົວໃຈຂອງຄູເຖິງເພື່ອນຄູທຸກທ່ານ, ຂໍສະແດງຄວາມເຄົາລົບຕໍ່ຄວາມເສຍສະຫຼະ, ຄວາມອົດທົນ ແລະ ຄວາມຕັ້ງໃຈເຂົ້າໃນການສ້າງຄົນ. ເຮົາທຸກຄົນຕ່າງກໍເປັນແສງສະຫວ່າງນ້ອຍໆທີ່ໂຮມກັນແລ້ວ ເຍືອງທາງໃຫ້ລູກຫຼານກ້າວໄປສູ່ອະນາຄົດ. ຂໍອວຍພອນໃຫ້ເພື່ອນຄູທຸກທ່ານມີກຳລັງໃຈທີ່ງົດງາມ, ພາກພູມໃຈໃນຄວາມເປັນຄູ, ເພາະວ່າອາຊີບຄູແມ່ນກຽດຕິຍົດອັນສູງສຸດຂອງຜູ້ໃຫ້. ຂໍອວຍພອນໄຊໃຫ້ບັນດາຄູອາຈານທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ ທັງຊີວິດສ່ວນຕົວ ແລະ ຄອບຄົວ, ພ້ອມກັນສືບຕໍ່ປະຕິບັດໜ້າທີ່ໃຫ້ປະສົບຜົນສຳເລັດ. ສະບາຍດີ, ນ້ອງເອງມີຊື່ວ່ານາງ ກຸ້ງຄຳ ຈັນທະທຳ, ຮຽນຢູ່ຫ້ອງ ມ.7/1 ແລະ ຮຽນຢູ່ໂຮງຮຽນ ມສ ມິດຕະພາບລາວຫວຽດນາມ. ສຳລັບໂຕນ້ອງເອງເນາະ, ນ້ອງໄດ້ປະກອບສ່ວນກໍຄືອ່ານບົດກອນອວຍພອນວັນຄູ ແລະ ກໍເປັນພິທີກອນນຳລາຍການສິລະປະຕ່າງໆ. ສຳລັບຄວາມຮູ້ສຶກຂອງນ້ອງເອງ, ນ້ອງຄິດວ່າເປັນມື້ທີ່ມີຄວາມໝາຍ ແລະ ຄວາມສຳຄັນຫຼາຍໆ, ເພາະວ່າເປັນມື້ທີ່ເຮົາໄດ້ລະນຶກເຖິງຄຸນງາມຄວາມດີຂອງຄູອາຈານໝົດ ທຸກຄົນ. ແລະ ສຳລັບໂຕນ້ອງເອງຢາກບອກນ້ອງໆທຸກຄົນເລີຍວ່າ ເຮົາຄວນຕັ້ງໃຈຮຽນ, ເຄົາລົບເຊື່ອຟັງຄູອາຈານໝົດທຸກຄົນ ແລະ ກໍນຳຄວາມຮູ້ທີ່ຄູອາຈານນັ້ນສອນເຮົາໄປພັດທະນາໂຕເອງ ແລະ ພັດທະນາສັງຄົມ ແລະ ປະເທດຊາດໃຫ້ຈະເລີນກ້າວໜ້າຫຼາຍກວ່າເກົ່າ. ເນື່ອງໃນໂອກາດວັນຄູແຫ່ງຊາດ, ນ້ອງຂໍອວຍພອນໄຊໃຫ້ຄູທົ່ວປະເທດ ແລະ ຄູໂຮງຮຽນ ມສ ມິດຕະພາບລາວຫວຽດນາມທຸກຄົນ ມີພະລານາໄມສົມບູນ, ສຸຂະພາບແຂງແຮງ ແລະ ເປັນຮົ່ມໂພຮົ່ມໄຊໃຫ້ນ້ອງນັກຮຽນທຸກໆຄົນ. ຂໍຂອບໃຈ. ສັງລວມແລ້ວ, ຄູບໍ່ພຽງແຕ່ເປັນຜູ້ຖ່າຍທອດຄວາມຮູ້ໃນຕຳລາ, ແຕ່ຍັງເປັນຜູ້ສັ່ງສອນດ້ານຄຸນນະທຳ, ຈະລິຍະທຳ ແລະ ແນວທາງການດຳເນີນຊີວິດໃຫ້ກັບສິດທຸກຄົນ. ຄູປຽບເໝືອນພໍ່ແມ່ຜູ້ທີສອງຂອງສິດ, ເປັນຜູ້ຈຸດປະກາຍຄວາມຮູ້ທຳອິດ, ນັບແຕ່ລິເລີ່ມການຮຽນ, ຂຽນ, ອ່ານ, ດັ່ງຄຳເວົ້າທີ່ເຄີຍກ່າວໄວ້ວ່າ, ຄູເປັນຜູ້ໃຫ້, ນັກຮຽນເປັນຜູ້ຮັບ. ທ່ານຜູ້ຊົມ, ແລະ ນັ້ນກໍແມ່ນພາບບັນຍາກາດພິທີສະເຫຼີມສະຫຼອງວັນຄູແຫ່ງຊາດ ຢູ່ທີ່ໂຮງຮຽນມັດທະຍົມສົມບູນມິດຕະພາບລາວຫວຽດນາມ, ເຊິ່ງກໍເຕັມໄປດ້ວຍຄວາມໝາຍຄວາມສຳຄັນອັນເລິກເຊິ່ງ ແລະ ມີຄວາມເບີກບານມ່ວນຊື່ນ. ແລະ ທ້າຍນີ້ ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີ, ທາງທີມງານໂທລະພາບກອງທັບຂອງພວກເຮົາ ຂໍອວຍພອນໄຊອັນປະເສີດມາຍັງຄູທຸກທ່ານ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ສືບຕໍ່ຊີ້ນຳນຳພາກໍ່ສ້າງບຸກຄະລາກອນໃຫ້ນັບມື້ນັບມີຄຸນນະພາບຍິ່ງຂຶ້ນ. ເມື່ອຫວນຄະນຶງເຖິງຊີວິດຄູ ຈະຫາໃສມາທຽມຄູ ເໝືອນຄູນີ້ຍາກເຕັມທົນ ຄ່ອນຄືນອົດສາ ຊອກຫາວິຊາມາໃສ່ຕົນ ເພື່ອຄວາມຫວັງໃຫ້ເປັນຜົນ ສອນສິດຕົນໃຫ້ສົມດັ່ງໃຈ. ອີກນານຄູຍັງດີ້ນຮົນ